ບາຍດີທ່ານຜູ້ຊົມ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການບຸກບັນເທີງນະ. ສຳລັບມື້ນີ້ກະໜຸ່ມເອກຮັບໜ້າທີ່ດຳເນີນລາຍການແນ່ນອນເລີຍ. ສຳລັບຫຼາຍຄົນທີ່ກຳລັງເລີກວຽກເລີກງານມາເນາະ ໃນຕອນແລງໆແບບນີ້ ມາພົບມາພໍ້ກັນເນາະ ທາງຊ່ອງປ້ອງກັນຄວາມສະຫງົບ. ກະມື້ນີ້ໜຸ່ມເອກກະແນ່ນອນເລີຍ ຊິນຳເອົາຜົນງານເພງ ແລະກະພ້ອມດ້ວຍຂ່າວຮອດໆຮິດໆເນາະ ຈາກທາງລາຍການບຸກບັນເທີງ ມາຝາກມາຕ້ອນທຸກທ່ານຜູ້ຊົມໄດ້ຮັບຊົມກັນຜ່ານທາງລາຍການບຸກບັນເທີງ. ບໍ່ວ່າທ່ານຈະສຸກ, ບໍ່ວ່າທ່ານຈະເສົ້າ, ບໍ່ວ່າທ່ານຈະເຫງົາ, ແນ່ນອນເລີຍທາງລາຍການ ພ້ອມດ້ວຍທີມງານພວກເຮົາຈະຈັດເຕັມໃຫ້ທຸກທ່ານນັ້ນໄດ້ຫາຍເຫງົາ ແລະກໍຫາຍເສົ້າກັນຢ່າງແນ່ນອນ. ມາເນາະ ເລີ່ມຕົ້ນລາຍການແບບນີ້ ກະຂໍມອບໜຶ່ງຜົນງານເພງໃຫ້ກັບທຸກທ່ານໄດ້ຮັບຊົມນຳກັນກ່ອນ ພ້ອມດ້ວຍກັບຂ່າວໆເນາະ ທີ່ກຳລັງຮອດຢູ່ໃນຕອນນີ້ ຈາກທາງລາຍການບຸກບັນເທີງຂອງເຮົາ. ຕອນນີ້ເຮົາໄປຮັບຊົມໜຶ່ງຜົນງານເພງກັນກ່ອນ. ຈັດໄປ. ເປັນເພາະຄວາມເຫງົາທີ່ທຳໃຫ້ເຮົາຕ້ອງຄິດ ເປັນເພາະຊີວິດຊຶມເສົ້າໄປດ້ວຍບັນຫາ ຄວາມທໍ້ແທ້ ອ່ອນແອ ແລະ ອ່ອນລ້າ ຈຶ່ງໂຫຍຫາຄົນມາຊ່ວຍເຕີມເຕັມ ຄວາມຫງອຍເຫງົາທີ່ທຳໃຫ້ເຮົາຕ້ອງຄິດ ປຽບດັ່ງຢາພິດໃຫ້ເຮົາຫຼົງຜິດພາດໄປ ຫຼົບຫຼີກໜີຄວາມໂຫດຮ້າຍຫຼາຍເທົ່າໃດ ກໍຍັງບໍ່ໄດ້ ໄລ່ຕາມຍອມຈຳນົນ ຢາກຮ້ອງໄຫ້ແນບໄລ່ໄພຈາກຄົນ ເປັນທີ່ຫຼົບສົນແດດຝົນຜ່ານພາຍຸ ຢາກຮ້ອງໄຫ້ແນບໄລ່ໄພຈາກຄົນ ເປັນທີ່ຫຼົບສົນຢົດນ້ຳຕາເວລາອົກຫັກ ຢາກຈະມີຄົນມາສົນໃຈມາເທກແຄ ມາຊ່ວຍດູແລຍາມທໍ້ແທ້ຫວັ່ນໄຫວ ຫອບເອົາຄວາມທຸກຊ່ວຍພັດພາໜີໄກ ໃຫ້ອົກຂ້າງຊ້າຍນ້ຳອາຍອຸ່ນໜູນໃຈຍາມເສົ້າ. ຢາກຈະມີຄົນມາສົນໃຈມາເທກແຄ ມາຊ່ວຍດູແລຍາມທໍ້ແທ້ຫວັ່ນໄຫວ ຫອບເອົາຄວາມທຸກຊ່ວຍພັດພາໜີໄກ ໃຫ້ອົກຂ້າງຊ້າຍນ້ຳອາຍອຸ່ນໜູນໃຈຍາມເສົ້າ ຢາກຮ້ອງໄຫ້ແນບໄລ່ໄພຈາກຄົນ ເປັນທີ່ຫຼົບສົນຢົດນ້ຳຕາເວລາອົກຫັກ ຢາກຮ້ອງໄຫ້ແນບໄລ່ໄພຈາກຄົນ ເປັນທີ່ຫຼົບສົນຢົດນ້ຳຕາເວລາອົກຫັກ. ຍິນດີຕ້ອນຮັບເຂົ້າສູ່ໄຊບົວຣີສອດ ໃນໂອກາດພິເສດຂອງທ່ານ, ບໍ່ວ່າຈະເປັນຄອບຄົວ ຫຼື ໝູ່ຄະນະ. ພວກເຮົາໄດ້ອຳນວຍຄວາມສະດວກເພື່ອຮັບຮອງທຸກທ່ານທີ່ຕ້ອງການມາພັກຜ່ອນ. ໂອ້ ງາມເນາະ. ຂໍເຊີນມາຢ້ຽມຢາມສະຖານທີ່ພັກຜ່ອນຕາກອາກາດສົດທີ່ນີ້ ສາຍບົວຣີສອດ. ທີ່ຮ້ານອາຫານຂອງພວກເຮົາຍັງມີເຄື່ອງດື່ມ ແລະ ອາຫານຫຼາກຫຼາຍປະເພດ ແລະ ມີລົດຮັບສົ່ງອາຫານຕາມສັ່ງ ແລະ ເຄື່ອງດື່ມອີກດ້ວຍ. ພົບກັບບັນຍາກາດຍາມແລງ, ພວກເຮົາຍັງມີຫ້ອງຄາຣາໂອເກະໄວ້ຄອຍບໍລິການທ່ານ. ສະຖານທີ່ຕັ້ງຢູ່ບ້ານໂນນແສງຈັນ, ເມືອງໄຊທານີ. ສົນໃຈຈັບຈອງສະຖານທີ່ທີ່ເບີໂທເທິງໜ້າຈໍ. ຮ້ານວິໄຊອາໄຫຼ່ລົດຍົນ ແລະ ໂຮງກຶງວິໄຊກັນຊ່າງ ບໍລິການເຈຍຂໍ້ວຽງ, ເບັດຂໍ້ວຽງ, ຄວັນປອກສູບ, ອັດປອກສູບ, ຄວັນຖານເຊື້ອຈັກ, ຕີບ່າວາວ, ບົດວາວ, ອັດບູດຂາວາວ, ໃສ່ໜ້າຂາສູບ, ອັດບູດກ້ານສູບ, ເຊັກຫົວສີດ ດ້ວຍເຄື່ອງມືທີ່ທັນສະໄໝ, ດັດຊຽນເຄື່ອງເຮືອ ແລະ ເຄື່ອງລົດທຸກຊະນິດ. ນອກນັ້ນຍັງຈຳໜ່າຍອາໄຫຼ່ລົດບັນທຸກ, ລົດກະບະ ແລະ ລົດກົນຈັກໜັກທຸກຊະນິດ. ພິເສດ, ທາງຮ້ານຮັບສັ່ງເຄື່ອງດ່ວນທຸກລຸ້ນ, ຂາຍໃນລາຄາສົ່ງ ແລະ ຍ່ອຍ. ສະຖານທີ່ຕັ້ງຢູ່ບ້ານສີບຸນເຮືອງທ່າ, ໂທ 021 216 783, 020 5564 9166 ແລະ 020 5560 7683. ສາຂາ 2 ຕັ້ງຢູ່ບ້ານໄຊມຸງຄຸນ, ໂທ 021 641 000, 020 233 44418. ດື່ມກາເຟ ຣາມິຕ້າ ໂມຣິງໂກ ຄອບຟີ ມື້ນີ້ ມີສິດລຸ້ນຮັບລົດຈັກຂີ່ກັບບ້ານແບບງ່າຍໆ. ຜູ້ໂຊກດີໄດ້ຮັບໄປແລ້ວ. ແລະ ຍັງອີກຫຼາຍຄັນລໍຖ້າທ່ານຢູ່. ໂມຣິງໂກ ຣາມິຕ້າ ແຈກແທ້ ແຈກຈິງ ແຈກຢ່າງຕໍ່ເນື່ອງທຸກເດືອນ ເດືອນລະ 1 ຄັນ ຈົນເຖິງສິ້ນປີ 2015 ນີ້. ຊ້າໝົດ ອົດໄດ້ ຮັບລົດຈັກກັບບ້ານຟຣີເດີ. ລາຍລະອຽດເພີ່ມຕື່ມ ຕິດຕໍ່ເບີໂທລະສັບ 020 5552 2118, 5558 9633 ຫຼື ຕົວແທນຈຳໜ່າຍ ໂມຣິງໂກ ຣາມິຕ້າ ທົ່ວປະເທດ. ແລະ ແລ້ວກໍຜ່ານໄປກັບໜຶ່ງຜົນງານເພງເນາະ ທີ່ທາງທີມງານຂອງພວກເຮົາໄດ້ຝາກໃຫ້ກັບທ່ານຜູ້ຊົມໄດ້ຮັບຊົມກັນ ກັບຜົນງານເພງ ເປັນເພາະຄວາມເຫງົາທີ່ທຳໃຫ້ເຮົາຕ້ອງຄິດເນີ. ໂອ້ຍ ບໍ່ຮ້ອງດີກວ່າເນາະ ຄັນຮ້ອງແລ້ວຮູ້ສຶກວ່າຢາກເຫງົາ. ມາໃນໄລຍະນີ້ຂໍຈັດຂ່າວໃຫ້ກັບທຸກຄົນໄດ້ຮັບຊົມກັນເນາະ. ຂ່າວນີ້ແນ່ນອນເລີຍ ເປັນຂ່າວທີ່ກຳລັງຮອດເນາະ ເປັນຂ່າວຂອງສາວໆທີ່ກຳລັງຍາດໜຸ່ມເອກຢູ່ ແມ່ນແທ້ຫຼືບໍ່ເນາະ? ກໍເປັນຂ່າວຂອງໂອນີນາເນາະ ສາວໂອນີນາກັບສາວມອດຕີ້ ໄດ້ຍິນຂ່າວວ່າເພິ່ນບໍ່ກິນເສັ້ນກັນ ກິນແຕ່ແກງເກົາເຫຼົາວ່າຊັ້ນ ບໍ່ກິນເສັ້ນ ກໍຄືຄວາມໝາຍແບບບໍ່ຖືກກັນຫັ້ນນະ. ຊິແມ່ນຍ້ອນຄວາມແບບຍາດໜຸ່ມເອກບໍ່ ຫຼືວ່າໜຸ່ມເອກຫຼໍ່ເກີນໄປ ແລ້ວເຮັດໃຫ້ເຂົາເຈົ້າຜິດກັນອີ່ຫຍັງບໍ່ບາດນີ້? ໂອ້ຍ ບໍ່ແມ່ນເນາະ ຫຼືວ່າເພິ່ນຜິດກັນບໍ່ ຫຼືວ່າຈັ່ງໃດເນາະ? ດຽວເຮົາໄປຕິດຕາມຂ່າວໆຂອງສອງສາວນີ້ເລີຍວ່າຜິດກັນແທ້ບໍ່ ຍ້ອນເລື່ອງຫຍັງເນາະ? ດຽວທີມງານເຮົາໄປເຈາະປະເດັນເລີຍ. ສະບາຍດີ ລາຍການມຸມບັນເທີງ. ແມ່ນແທ້ບໍ່ນໍ ກິນເກົາເຫຼົາ? ກໍກິນຢູ່ເດ້ເກົາເຫຼົານະ ກິນເສັ້ນນຳ. ຄືຊິບໍ່ແມ່ນຄວາມຈິງຕິເນາະ? ຄືຊິບໍ່ແມ່ນຄວາມຈິງດອກເນາະ. ນັກຮ້ອງຄ້າຍທີເຄເຮົາກໍເປັນນັກຮ້ອງທີ່ວ່າງາມທັງໜ້າຕາ ແລ້ວກໍຈິດໃຈເນາະ ທຸກໆຄົນເລີຍ ຍັງຮັກແພງກັນເນາະ ແລ້ວກໍບໍ່ໄດ້ກິນເສັ້ນເລີຍເນາະ. ເຈົ້າ ສຳລັບມື້ນີ້ເນາະ ໂອນີນາກໍໄດ້ມາຖ່າຍ MV ເພງເນາະ ຫຼືວ່າລິບຊິງເພງ ເຕົ່າລ້ານປີ ແລ້ວກະຈັ່ງຊີ້ນ້ອງບໍ່ເອົາເນາະ. ອັນນີ້ຂໍອຸບໄວ້ກ່ອນເນາະ ຈັ່ງໃດກໍຕ້ອງຕິດຕາມຟັງເດີເນາະ. ບໍ່ແມ່ນເນາະ ຮຽນເຮັດວຽກໄປນຳກະຖືກເນາະ ແຕ່ວ່າບໍ່ໄດ້ຊິສ້າງຄອບຄົວແຕ່ຢ່າງໃດເນາະ ຄອບຄົວຂອງອີ່ແມ່ຫັ້ນແຫຼະເນາະ ຂອງແມ່ເພິ່ນເອງ. ເຮົາຕ້ອງ ກໍຮູ້ສຶກວ່າເຮົາໃຫຍ່ຂຶ້ນແລ້ວເນາະ ເຮົາຕ້ອງຈັດການກັບຊີວິດເຮົາໃຫ້ມັນດີຂຶ້ນກວ່າເກົ່າເນາະ. ເຈົ້າ ຂອບໃຈ ສະບາຍດີ ບາຍບາຍ. ໂວ້ ເນາະ ກະຖືວ່າສະຫຼຸບແລ້ວກະບໍ່ມີຫຍັງໃນກໍໄຜ່ເນາະທ່ານຜູ້ຊົມ. ແຕ່ວ່າສາວໂອນີນານີ້ເພິ່ນປະຕິເສດນີ້ສຽງສູງໆ ໂອ້ຍເນາະ ສົງໄສນີ້ມີເລື່ອງມີລາວກັນແທ້ບໍ່ເນາະ. ຈັ່ງໃດກໍຕາມແຕ່ ດຽວທີມງານຂອງພວກເຮົາຈະໄປເຈາະປະເດັນອີກເພີ່ມຕື່ມສຳລັບເລື່ອງລາວຂອງສອງສາວນີ້ວ່າຊິມີຫຍັງເກີດຂຶ້ນເນາະ. ເອົາລະ ໃນຕອນນີ້ເຮົາມາຕໍ່ກັນຂ່າວຕໍ່ໄປກັນເລີຍ. ເຮົາຈະໄປສຳພາດນັກຮ້ອງນ້ອງໃໝ່ທີ່ສັງກັດຢູ່ທີ່ຄ້າຍເພງທີເຄຊາວລາວເນາະ ນ້ອງໃໝ່ອີ່ຫຼີເນາະ. ນອກຈາກທີ່ວ່າເພິ່ນຈະໜ້າຮັກແລ້ວ ສຽງນີ້ຍັງເປັນເອກະລັກ ບໍ່ເຄີຍເປັນຮອງໃຜນຳອີກເນາະ ກັບສາວແອນນາຢາກນັ້ນເອງ. ວ້າ ເອົາເປັນວ່າເຮົາໄປຊົມບົດສຳພາດກັນເລີຍດີກວ່າ. ສະບາຍດີ ສະບາຍດີ ໂດຍ ເຈົ້າ ຂ້າພະເຈົ້າກໍມີຊື່ວ່າແອນນາ ທາງການເລີຍນະ ທາງການເລີຍ ແນະນຳທາງການເລີຍ ແອນນາຢາງເນາະ. ຮະ? ແອນນາຢາງ ສາຍາ ຍາວ ສັ້ນ ແອນນາ ແອນນາ ຢາງ ແອນນາ ຢາງ ໂດຍ ຊື່ເຕັມເລີຍ ວຽງສະໄໝເນາະ ວຽງສະໄໝ ເອີ້ນສັ້ນໆກະແອນນາ ໂດຍ ເນາະ ຕອນນີ້ຮູ້ສຶກຈັ່ງໃດທີ່ວ່າໄດ້ເຂົ້າມາສັງກັດຢູ່ທີ່ຄ້າຍເພງ TK ຊາວລາວ ເປັນນ້ອງໃໝ່ອີກ? ກໍຮູ້ສຶກດີໃຈຫຼາຍໆ ແລ້ວກໍມາພົບໝູ່ເພື່ອນໆໃໝ່ໆທຸກໆຄົນເນາະ ທຸກຄົນກໍມີຄວາມອົບອຸ່ນ ແລ້ວກໍຕ້ອນຮັບເຮົາດີທຸກຢ່າງ ເຈົ້າ ກໍຂໍຂອບໃຈທຸກໆຄົນນະ ໄດ້ຍິນຂ່າວວ່າສຽງດີຫຼາຍ ອັນນີ້ ກິນອີ່ຫຍັງມາຄືວ່າສຽງດີແທ້? ກິນເຂົ້າກັບນ້ຳເນາະ ເຂົາເຈົ້າເອີ້ນວ່າກິນເຂົ້າອາບນ້ຳວ່າຊັ້ນ ກິນເຂົ້າອາບນ້ຳ ແມ່ນ ກິນເຂົ້າອາບນ້ຳວ່າສຽງດີ ແລ້ວ ອັນນ່າ ກ່ອນຊິມາເຂົ້າໃນຄ້າຍ TK ນີ້ ມີຄົນຊັກຊວນມາບໍ່ ຫຼືວ່າມີໃຜຊັກຊວນມາ? ມີທັງອາຈານບຸນຖົມເພິ່ນ ອາຈານບຸນຖົມ ແມ່ນແລ້ວ ເນາະ ຮູ້ຈັກເພິ່ນ ອັນຜູ້ ກະຫົວລ້ານໆນະ ເວົ້າບາບ ຂໍໂທດເດີ ອ້າຍຖົມເດີ ເນາະ ອາຈານບຸນຖົມ ໂດຍ ແມ່ນແລ້ວ ເປັນຜູ້ຊັກຊວນມາ ໂດຍ ກໍຮູ້ຈັກລາວໄດ້ 4-5 ປີແລ້ວ 4-5 ປີ ໂດຍ ຈະຮູ້ຈັກລາວຢູ່ທີ່ອຸດົມໄຊເນາະ ແຕ່ມາຢູ່ວຽງຈັນນີ້ ເຈົ້າ ກໍຄືກັບບົດເພງນີ້ເລີຍລະ ເຮົາກໍມາເຈີກັນຢູ່ພີ້ ເລີຍ ຝາກເຖິງຊື່ຜົນງານເພງແດ່ ຊື່ຜົນງານເພງແມ່ນເພງອີ່ຫຍັງ? ວຽງຈັນເມືອງສະຫວັນຂອງຄົນມີເງິນ ແຕ່ວ່າປ່ອຍອອກໄປແລ້ວທາງຄື້ນວິທະຍຸ ແມ່ນແລ້ວ ຖືວ່າມີກະແສຕອບຮັບຫຼາຍແລ້ວ ຮູ້ສຶກແນວໃດແດ່ໃນເລື່ອງນີ້? ກະດີໃຈ ກະດີໃຈຢູ່ ກະໄດ້ຮັບກະແສຕອບຮັບມາຫຼາຍ ກໍເລີຍແບບຢາກມີແຮງບັນດານໃຈ ຢາກເຮັດອີກຜົນງານເພງຕໍ່ໄປ ແລ້ວ MV ໄດ້ມີແລ້ວຫວາ ຫຼືຈັ່ງໃດ? MV ຍັງ ຍັງເນາະ ໂດຍ ສຳລັບ MV ນີ້ແມ່ນໃຜຊິເປັນພະເອກນີ້ ຄາດໄວ້ແລ້ວຫວາ ຫຼືຈັ່ງໃດ? ຍັງຕິ. ພະເອກນາງເອກນີ້ຊິແມ່ນໃຜ? ບໍ່ແມ່ນເອກຕິ? ອໍ ໜ້າຈະແມ່ນຕົວເອງແລ້ວນີ້. ສຸດທ້າຍນີ້ຝາກຜົນງານໃໝ່ໃຫ້ກັບແຟນຄລັບ ຫຼືວ່າແຟນເພງທີ່ຕິດຕາມຢູ່ທາງບ້ານແດ່. ໂດຍ ກໍຂໍຝາກຜົນງານເພງເພງນີ້ເນາະ ວຽງຈັນເມືອງສະຫວັນຂອງຄົນມີເງິນເນາະ ເຈົ້າ ເຖິງວ່າຈະເປັນນັກຮ້ອງນ້ອງໃໝ່ ຜົນງານຈະອອກມາແນວໃດ ກໍຂໍເປັນກຳລັງໃຈໃຫ້ກັນແລ້ວກັນເນາະ ເພື່ອວ່າຜົນງານຕໍ່ໄປອາດຈະດີກວ່ານີ້ເນາະ ເຈົ້າ ຂອບໃຈ. ເຈົ້າ ຂອບໃຈເນາະ ຂອບໃຈນາຫຼາຍເນາະ. ຝາກໄວ້ລະກັນກັບຜົນງານເພງນີ້ ວຽງຈັນສະຫວັນຄົນມີເນາະ ຫຼືເອີ້ນວ່າວຽງຈັນເມືອງສະຫວັນຄົນມີ ເງິນ ຄົນມີເງິນເນາະ. ຂອບໃຈຫຼາຍເດີ. ເມື່ອທ່ານຢາກໄດ້ຊຸດແວັກທີ່ເຂົ້າກັບຕົວເອງ ມາໄດ້ທີ່ຮ້ານຕັດເຄື່ອງສຸບິນ. ເມື່ອທ່ານຢາກຕັດເຄື່ອງຕາມສັ່ງທີ່ໄດ້ມາດຕະຖານສາກົນ ມາໄດ້ທີ່ຮ້ານຕັດເຄື່ອງສຸບິນ. ແລະ ເມື່ອທ່ານຕ້ອງການຕັດຫຍິບເສື້ອຜ້າແຟຊັ່ນທີ່ທັນສະໄໝ ແລະ ສວຍງາມ ມາໄດ້ທີ່ຮ້ານຕັດເຄື່ອງສຸບິນ ເພາະຮ້ານຕັດເຄື່ອງສຸບິນສາມາດຕອບໂຈດເລື່ອງຊຸດແວັກໄດ້ຕາມທີ່ທ່ານຕ້ອງການ. ຮ້ານສຸບິນຕັ້ງຢູ່ບ້ານຂົວຫຼວງ ຖະໜົນສາມແສນໄທ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໂທ 021 212 369 ແລະ 020 5571 1886. ຮ້ານຕັດເຄື່ອງສຸບິນ ຍິນດີບໍລິການ. ນ້ອງ ອ້າຍຂໍໄດ້ບໍ່? ອຸ້ຍ ຄ່າດອງນ້ອງແພງໃດ໋. ບໍ່ດອກ ອ້າຍຂໍວາລະສານພາເພີນ. ອຸ້ຍ ແມ່ນຫວາ? ວາລະສານພາເພີນ ພາທ່ານທັນຍຸກທັນສະໄໝ. ສົນໃຈສັ່ງຈອງ ຫຼື ລົງໂຄສະນາ ໂທ 021 4545 15 ຫາ 17. ກໍຖືວ່າຝາກໄວ້ລະກັນເນາະ ກັບຂ່າວຄາວຂອງສາວແອນນາ ຢາງ ເນາະ ນັກຮ້ອງນ້ອງໃໝ່ສັງກັດທີ່ຄ້າຍເພງ TK ຊາວລາວເນາະ ກັບຜົນງານເພງເພິ່ນ ວຽງຈັນສະຫວັນຄົນມີເງິນ ວ່າຊັ້ນ. ຕອນນີ້ກະມາຮອດໄລຍະນີ້ກະຖືວ່າມາຮອດໄລຍະສຸດທ້າຍກັນແລ້ວເນາະ. ໜຸ່ມເອກກໍຕ້ອງຂໍຂອບໃຈກັບຜູ້ໃຫ້ການສະໜັບສະໜູນທີ່ໃຈດີ ບໍ່ວ່າຈະເປັນທາງບໍລິສັດ ລາມິຕ້າ ໂມຣິໂກ ຄອຟຟີ ຝາກໄວ້ລະກັນ ທ່ານຜູ້ຊົມທ່ານໃດທີ່ວ່າຢາກຈະຮ່ວມລຸ້ນເອົາລົດຈັກກັບທາງບໍລິສັດ ລາມິຕ້າ ໂມຣິໂກ ຄອຟຟີ ພຽງກົດກະຕິກາງ່າຍໆ ພຽງແຕ່ວ່າທ່ານນັ້ນໄປຊື້ຜະລິດຕະພັນຂອງເພິ່ນເນາະ ແລະກະຊິໄດ້ຮັບຄູປອງມາຂຽນຊື່ທີ່ຢູ່ຂອງທ່ານ ແລ້ວໄປປ່ອນລົງກ່ອງຮັບສະຫຼາກສາຂາໃກ້ບ້ານທ່ານກັບບໍລິສັດ ລາມິຕ້າ ໂມຣິໂກ ຄອຟຟີ ເທົ່ານັ້ນ ຝາກໄວ້ແລ້ວກັນ ແລ້ວກໍຕ້ອງຂໍຂອບໃຈກັບນີ້ເລີຍເນາະ ວາລະສານພາເພີນ ຂໍຂອບໃຈກັບສາຍບົວຣີສອດ. ຢ່າລືມ ອັນນີ້ຄືສິ່ງທີ່ສຳຄັນສຳລັບໃຜທີ່ວ່າມັກພັກຜ່ອນໃນບັນຍາກາດທີ່ສະບາຍໆ ຕ້ອງໄປທີ່ສາຍບົວຣີສອດ ກໍມີບ່ອນຕຶກເບັດຕຶກປາໃຫ້ທ່ານນັ້ນໄດ້ສ້າງກິດຈະກຳມ່ວນຊື່ນກັບໝູ່ຄູ່ຂອງທ່ານ ແລະກໍຄອບຄົວຂອງທ່ານເນາະ. ນອກນັ້ນກໍຍັງມີອາຫານທີ່ວ່າລົດຊາດນີ້ແຊບອີ່ຫຼີ ມີຫ້ອງຄາຣາໂອເກະໃຫ້ທ່ານໄດ້ມ່ວນຊື່ນນຳອີກ ກັບສາຍບົວຣີສອດ ຍິນດີບໍລິການທຸກທ່ານເດີ. ແລະກໍຕ້ອງຂໍຂອບໃຈກັບນີ້ເລີຍເນາະ ໂຮງກຶງວິໄຊອາໄຫຼ່ລົດຍົນເນາະ ຮ້ານຕັດເຄື່ອງສຸບິນ. ເອົາລະ ສຸດທ້າຍນີ້ໜຸ່ມເອກຊິໄດ້ຂໍອະນຸຍາດຈາກລາທ່ານຜູ້ຊົມໄປພຽງເທົ່ານີ້ກັນກ່ອນ ພົບພໍ້ກັນໃໝ່ໃນມື້ຕໍ່ໄປ. ສຳລັບມື້ນີ້ລາໄປລະເດີ ດ້ວຍໜຶ່ງຜົນງານເພງຊະເນາະ. ມື້ນີ້ໜຸ່ມເອກຊິເອົາຜົນງານເພງຜູ້ຊາຍເກືອບຫຼໍ່ຂອງໜຸ່ມສັນຕິກອນເນາະ ລາກັນດ້ວຍຜົນງານເພງນີ້ແຫຼະເນາະ. ເບິດບໍ່ເບິດຂຶ້ນຢູ່ກັບເວລາເດີ. ສະບາຍດີ. ຄົນຄືອ້າຍເປັນຜູ້ຊາຍບໍ່ມີຍີ່ຫໍ້ ເກີດມາໜ້າຕາບໍ່ຫຼໍ່ ກໍເລີຍຕ້ອງງໍຂໍຄວາມເຫັນໃຈ. ຜູ້ແຊຜູ້ສາວ ຍາມເຫັນເຂົາເບສົບໃສ່ ຢ້ານຊິເໝັນເຫື່ອໄຄ ເໝັນຂີ້ຝຸ່ນໄງງົວຄວາຍ. ຄົນຄືອ້າຍເປັນຜູ້ຊາຍເປິນໆ ສາວເພິ່ນກໍໝາງເມີນ ແຟຊັ່ນບໍ່ທັນສະໄໝ ເໝັນໜ້າຂີ້ດຽດ ເພິ່ນນັ້ນລັງກຽດເວົ້າໃສ່ ບໍ່ສາມາດຖືກໃຈ ບໍ່ທັນສະໄໝອິນເທນ. ຊິເວົ້າຊິຫຍອກ ຢ້ານເປັນຫອກແທງໃຈດຳ ບອກໃຈວ່າຢ່າຖະຫຼຳ ທ່ອງຈຳຄຳນີ້ເອົາໄວ້. ສະເງີສະແງຕາ ນ້ຳບັງແດກະໂຫຼກຫົວໜ້າ ຢ້ານບຸນວາສະໜາ ໄດ້ເປັນພຽງໝາຫົວເນົ່າ. ໜ້າຕາພີວີ ຄືຈັ່ງຈູຈີສົນຢູ່ກອງເຟືອງ ໄດ້ແຕ່ຊ້ອນແຕ່ເຊື່ອງ ເລື່ອງຂອງຄວາມຮັກເອົາໄວ້ໃນໃຈ. ຜູ້ສາວບໍ່ສົນ ບໍ່ຮູ້ຕົນ ບໍ່ມາແລຫຼຽວ ຍ້ອນເຫດຜົນຢ່າງດຽວ ເພາະອ້າຍເປັນຄົນເກືອບຫຼໍ່. ຊິເວົ້າຊິຫຍອກ ຢ້ານເປັນຫອກແທງໃຈດຳ ບອກໃຈວ່າຢ່າຖະຫຼຳ ທ່ອງຈຳຄຳນີ້ເອົາໄວ້. ສະເງີສະແງຕາ ນ້ຳບັງແດກະໂຫຼກຫົວໜ້າ ຢ້ານບຸນວາສະໜາ ໄດ້ເປັນພຽງໝາຫົວເນົ່າ. ໜ້າຕາພີວີ ຄືຈັ່ງຈູຈີສົນຢູ່ກອງເຟືອງ ໄດ້ແຕ່ຊ້ອນແຕ່ເຊື່ອງ ເລື່ອງຂອງຄວາມຮັກເອົາໄວ້ໃນໃຈ. ຜູ້ສາວບໍ່ສົນ ບໍ່ຮູ້ຕົນ ບໍ່ມາແລຫຼຽວ ຍ້ອນເຫດຜົນຢ່າງດຽວ ເພາະອ້າຍເປັນຄົນເກືອບຫຼໍ່.